ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຫ້ອງຮຽນວິທະຍາສາດ. ສຳລັບຄລິບວິດີໂອນີ້ຈະມາແນະນຳວິທີການດາວໂຫຼດປຶ້ມແບບຮຽນຈາກເວັບໄຊຂອງກະຊວງສຶກສາທິການ ແລະ ກິລາ. ເຊິ່ງຢູ່ໃນເວັບໄຊນີ້ເພິ່ນກະຈະມີປຶ້ມແບບຮຽນທຸກຊັ້ນຮຽນເນາະ, ນັບທັງເອກະສານທີ່ກະຊວງສຶກສາທິການໄດ້ອອກໃຫ້ເນາະ, ເລີ່ມຕັ້ງແຕ່ຊັ້ນປະຖົມຈົນຮອດຊັ້ນມັດທະຍົມຕອນປາຍ ແລະ ກະເອກະສານຕ່າງໆທີ່ກະຊວງສຶກສາທິການເພິ່ນໄດ້ອອກມາ ເພິ່ນກະຈະເອົາລົງເວັບໄຊນີ້ເນາະ, ເຊັ່ນຕົວຢ່າງວ່າຫຼັກສູດການສຶກສາບໍ ແລ້ວກະປຶ້ມຄູ່ມືຫຍັງຕ່າງໆເນາະ. ສະນັ້ນເຮົາເຂົ້າໄປເບິ່ງນຳກັນເລີຍເນາະ. ຂັ້ນຕອນທຳອິດເຂົ້າໄປທີ່ບຣາວເຊີ Google Chrome, ເປີດບຣາວເຊີ Google Chrome ຂຶ້ນມາກ່ອນເນາະ ແລະ ຫຼັງຈາກນັ້ນເຂົ້າໄປທີ່ເວັບໄຊຂອງ google.com ຫຼືວ່າ Google ດອດລາ ກໍໄດ້ເນາະ. ແລ້ວຫຼັງຈາກນັ້ນໃຫ້ເຮົາເສີດຄຳວ່າກະຊວງສຶກສາທິການ, ຂຽນເປັນພາສາລາວເລີຍກໍໄດ້. ແຕ່ບໍ່ເປັນຫຍັງເນາະ, ຂ້າພະເຈົ້າຈະເອົາລິງໄວ້ໃຫ້ຢູ່ໃນກ້ອງວິດີໂອນີ້ເນາະ. ກະຊວງສຶກສາທິການນີ້ເຂົ້າ ແລະ ຫຼັງຈາກທີ່ເຮົາເຂົ້າມາແລ້ວ ເຮົາກໍຈະເຫັນລິງຂອງເວັບໄຊກະຊວງສຶກສາທິການເນາະ, ມີຫຼາຍຢ່າງ ຫຼາຍອັນເນາະ ແລະ ຂ້າພະເຈົ້າແນະນຳໃຫ້ເຂົ້າໄປເລີຍ ກົມສຶກສາ ປຶ້ມແບບຮຽນ ແລ້ວກໍປຶ້ມຄູ່ມືເນາະ, ຄລິກເຂົ້າໄປລິງນີ້ ປັບເຂົ້າໄປ. ຫຼັງຈາກທີ່ເຮົາເຂົ້າມາແລ້ວ ເຮົາກໍຈະເຫັນປຶ້ມແບບຮຽນ ນັບຕັ້ງແຕ່ຊັ້ນປະຖົມເນາະ ຈົນສຸດຊັ້ນມັດທະຍົມ ແລ້ວກໍເອກະສານປະກອບຫຼັກສູດການສຶກສາ. ໂອ້ ມີທັງປຶ້ມຄູ່ມືສຳລັບການສອນນັກຮຽນເກັ່ງພ້ອມເນາະ. ແລະ ເຮົາຢາກໄດ້ປຶ້ມແບບຮຽນຊັ້ນມັດທະຍົມ ຫຼືວ່າຊັ້ນປະຖົມ ຫ້ອງໃດ ຫຼືວ່າຊັ້ນໃດກໍຄລິກເຂົ້າໄປເນາະ. ສົມມຸດວ່າຢາກໄດ້ປຶ້ມແບບຮຽນຊັ້ນມັດທະຍົມສຶກສາ ກໍຄລິກເຂົ້າໄປປຶບ ມັນກໍຈະຂຶ້ນມາຊັ້ນມັດທະຍົມສຶກສາ. ແລະ ຫຼັງຈາກນັ້ນເຮົາກໍເລືອກວ່າເຮົາຊິເອົາປຶ້ມຊັ້ນໃດເນາະ, ຊັ້ນປະຖົມສຶກສາປີທີ 1 ຫຼືວ່າຊັ້ນມັດທະຍົມສຶກສາປີທີ 1 ກໍໄດ້ເນາະ. ຄລິກເຂົ້າໄປ ໃຫ້ຄລິກເຂົ້າໄປບ່ອນນີ້ ບ່ອນດາວໂຫຼດນີ້ ຄລິກປຶບ ຫຼັງຈາກທີ່ເຮົາຄລິກເຂົ້າມາແລ້ວ ເຮົາກໍຈະເຫັນປຶ້ມແບບຮຽນລາຍວິຊາເນາະ, ເກືອບວ່າທຸກວິຊາເນາະ. ຄລິກ ຫຼັງຈາກນັ້ນຖ້າວ່າເຮົາຢາກໄປເບິ່ງກ່ອນຈັ່ງດາວໂຫຼດ ຫຼືວ່າເຮົາຢາກດາວໂຫຼດກ່ອນກໍໄດ້ເນາະ, ເອົາໄປເບິ່ງກ່ອນຈັ່ງດາວໂຫຼດກໍໄດ້. ຄລິກເຂົ້າໄປ ຫຼັງຈາກທີ່ເຮົາຄລິກເຂົ້າມາປັບ ເຮົາກໍສັງເກດເບິ່ງວ່າ ຢູ່ທາງເບື້ອງຂວາມືທາງດ້ານເທິງນີ້ ກໍຈະມີແທັບຄຳວ່າ Add to my drive ແລ້ວກໍ Print ແລ້ວກໍ Download. ເຮົາຊິດາວໂຫຼດ ເຮົາກໍຄລິກໃສ່ດາວໂຫຼດ, ຖ້າວ່າເຮົາຊິ Print ເຮົາກໍຄລິກໃສ່ Print, ຖ້າວ່າເຮົາເຊບ ຊິເຊບໃສ່ໃນ Drive, Drive ໝາຍເຖິງຄັງຂໍ້ມູນຂອງບັນຊີ Gmail ເຮົາເນາະ ໃນ Google Drive. ຖ້າເຮົາຕ້ອງການດາວໂຫຼດ ເຮົາກໍຄລິກໃສ່ດາວໂຫຼດປັບ. ແລ້ວຫຼັງຈາກນັ້ນມັນກໍຊິທຳການດາວໂຫຼດເອງອັດຕະໂນມັດເນາະ. ປຶບ ພຽງເທົ່ານີ້ເຮົາກໍສາມາດດາວໂຫຼດປຶ້ມແບບຮຽນໄດ້ແລ້ວເນາະ. ສຳເລັດແລ້ວເນາະ. ຫຼັງຈາກທີ່ເຮົາດາວໂຫຼດສຳເລັດແລ້ວ ເຮົາກໍມາເບິ່ງຢູ່ໃນຄອມພິວເຕີຂອງເຮົາ ຄືເຂົ້າໄປຢູ່ໃນດາວໂຫຼດປັບ ກໍຈະເຫັນປຶ້ມແບບຮຽນ ຈະເປັນໄຟລ໌ PDF ເນາະ. ຄລິກປຶບ ແລ້ວກໍເປີດເບິ່ງ. ປຶບ ໂອເຄ ເປັນປຶ້ມແບບຮຽນ ສະບາຍດີ ເປັນປຶ້ມແບບຮຽນຊັ້ນມັດທະຍົມ ວິຊາສຶກສາພົນລະເມືອງຊັ້ນມັດທະຍົມປີທີ 1 ເນາະ. ຫຼັງຈາກທີ່ເຮົາດາວໂຫຼດປຶ້ມມາແລ້ວເນາະ ຫຼາຍຄົນກະຊິມີບັນຫາເລື່ອງລິຂະສິດ. ຫຼັງຈາກທີ່ເຮົາເປີດ PDF ຂຶ້ນມາແລ້ວ ມັນຈະເຫັນລິຂະສິດຕິດຢູ່ເນາະ, ເຊິ່ງຂ້າພະເຈົ້າຈະແນະນຳໃຫ້ດາວໂຫຼດໂປຣແກຣມອ່ານ PDF ຕົວໃໝ່ເນາະ, ກໍຄືໃຊ້ຂອງຕະກູນ Adobe Adobe Reader ນີ້ ມັນຈະເຮັດໃຫ້ລິຂະສິດນັ້ນຫາຍໄປເນາະ. ລອງເຂົ້າໄປເບິ່ງເນາະ, ຂ້າພະເຈົ້າຈະເປີດໃຫ້ເບິ່ງເນາະ. ພຽງເທົ່ານີ້ເຮົາກໍຈະເຮັດໃຫ້ລິຂະສິດນັ້ນຫາຍໄປລະ. ຖ້າວ່າຜູ້ໃດທີ່ບໍ່ມີ Adobe Reader ນີ້ ກໍຈະເຮັດໃຫ້ລິຂະສິດນັ້ນຕິດຢູ່ເນາະ. ພຽງເທົ່ານີ້ເຮົາກໍສຳເລັດເນາະ, ສຳເລັດສຳລັບການດາວໂຫຼດປຶ້ມແບບຮຽນ. ປຶ້ມແບບຮຽນ ຫຼືວ່າປຶ້ມຄູ່ມື ແລ້ວແຕ່ຜູ້ໃດຢາກດາວໂຫຼດປຶ້ມສັງກະສາມາດດາວໂຫຼດໄດ້ຢູ່ໃນເວັບໄຊຂອງກະຊວງສຶກສາທິການ ແລະ ກິລາເນາະ. ຂຽນເຂົ້າໄປຕາມລາຍລະອຽດນີ້ ແລ້ວຂ້າພະເຈົ້າຈະເອົາລິງການດາວໂຫຼດໄວ້ໃຫ້ຢູ່ໃນໃຕ້ຄລິບວິດີໂອນີ້ເນາະ ຖ້າວ່າຜູ້ໃດທີ່ສົນໃຈຢາກດາວໂຫຼດເນາະ. ສຸດທ້າຍນີ້ກໍຂໍຂອບໃຈທຸກໆທ່ານທີ່ເຂົ້າມາເບິ່ງ ຫຼືວ່າເຂົ້າມາຊົມຄລິບວິດີໂອນີ້. ຖ້າວ່າຄລິບວິດີໂອນີ້ມີປະໂຫຍດ ຫຼືວ່າເປັນປະໂຫຍດແກ່ທ່ານ ແລະ ກໍໝູ່ເພື່ອນຂອງທ່ານ ສາມາດກົດໄລກົດແຊເພື່ອແບ່ງປັນໃຫ້ຄົນອື່ນໄດ້ເບິ່ງນຳ ແລະ ໄດ້ເປັນແບບຢ່າງໃນການດາວໂຫຼດປຶ້ມແບບຮຽນ. ແລ້ວກໍຢ່າລືມກົດຕິດຕາມ ແລ້ວກໍກົດກະດິ່ງແຈ້ງເຕືອນໄວ້ ເພື່ອຈະໄດ້ເບິ່ງຄລິບວິດີໂອໃໝ່ໆໃນຄັ້ງຕໍ່ໄປ. ສຳລັບຊ່ອງຂອງເຮົານີ້ກະເປັນຊ່ອງທີ່ສອນຄະນິດສາດ ແລະ ກະຟີຊິກສາດ. ຜູ້ໃດທີ່ສົນໃຈຢາກຮຽນຟີຊິກສາດ ແລະ ຄະນິດສາດ ສາມາດກົດຕິດຕາມໄວ້ໄດ້ເນາະ.